ຂ້ອຍວ່າຢູ່ ມັນຄືຮ້ອນແທ້ວ່າ ຕັດຫຼັກຮົ້ວກັບເມຍສອງຄົນນັ່ງຢູ່ຖຽງຫັ້ນເນາະ ຫັນຫຼັງໃສ່ເນາະ ຢູ່ທາງຫຼັງບັດ ໂອ້ຍ ຄວັນກຸ້ມໆຂຶ້ນ ຮ້ອນວຸ່ນວັ່ນວຸ່ນວັ່ນ ໂອ້ຍເນາະ ເຂົາເຈົ້າມາເຜົາໄຟໃສ່ກັນພີ່ນ້ອງເອີຍ. ພໍ່ເຖົ້ານາໃກ້ໆນີ້ ເຜົາເຟືອງ ວຸ່ນວັ່ນວຸ່ນວັ່ນຢູ່. ວ່າຫັ້ນລະລາມມາຮອດພີ້ ວ່າຫັ້ນມັນເລີຍຮ້ອນແຮງ. ແຕ່ກ່ອນກໍເຄີຍໄໝ້ແຫຼະນາ ພໍ່ເຖົ້າປາກອງກໍໄໝ້ຄືກັນເນາະ ແຕ່ເຂົາເຈົ້າເຊົາແລ້ວ ອັນນີ້ລາວມາຈູດຕອນນີ້ເນາະ ຄືວ່າແຫຼະ ເຂົາເຈົ້າຊິຕົກກ້າຕົກມົ້ງເນາະ ເພື່ອຝົນຮຳຝົນຫຍັງອີກ ໃຫ້ມັນໄໝ້ ໃຫ້ມັນ ຕໍ່ເຟືອງມັນລະລາຍ ຄືວ່າແຫຼະເນາະ ໂທດເຂົາເຈົ້າກໍບໍ່ວ່າໄດ້ເນາະ ມັນຮອດມື້ຮອດຍາມແລ້ວພີ່ນ້ອງເອີຍ. ຍາມມື້ແລງພີ່ນ້ອງ ບັນຍາກາດຍາມມື້ແລງເນາະ ໃນໝູ່ບ້ານກະປູ້ນແຫຼະ ປູ້ນເນາະ. ອັນນີ້ບ່າວກ້ອງມາຢູ່ໄຮ່ນາຕອນນີ້ເນາະ ມາຕັກຫຼັກຕັກອັນຫົວຕະກ້າເນາະ ເຮັດແບບນັ້ນແຫຼະ ຊິອ້ອມແບບນັ້ນແຫຼະພີ່ນ້ອງ ເຫັນບໍ່ ຫັ້ນນະ ນັ້ນນະ ຊິອ້ອມແບບນັ້ນແຫຼະ ບ່າວກ້ອງຊິອ້ອມແບບນັ້ນແຫຼະ ເຮັດຫົວຕະກ້າແບບນັ້ນແຫຼະພີ່ນ້ອງ. ວ່າຫັ້ນຕົກໃຈໄຟໄໝ້ລຸກຫຼາຍເນາະ ມັນລາມແຕ່ພີ້ໄປ ລາມແຕ່ພີ້ແລ່ນມາພີ້ເລີຍ ລົມມັນພັດເນາະ ໃຄແນ່ມັນໄປດັບຢູ່ຫັ້ນນະ ໃຄແນ່ມັນໄປດັບຢູ່ຫັ້ນ ເພາະວ່າມື້ຄືນຝົນຕົກ ມັນຊິມີໜອງ ໜອງນ້ອຍໆນະຫັ້ນນະເນາະ ໜອງນ້ອຍໆ ໄໝ້ເບິດແຫຼະ. ແຕ່ວ່ານາເຂົາເຈົ້າ ໂອ້ ນາງາມເດ້ພີ່ນ້ອງ ເບິ່ງດິນເດີ ເບິ່ງດິນເບິ່ງດອນ ບໍ່ຕ້ອງໃສ່ປຸ໋ຍເນາະ ຂີ້ງົວຂີ້ຄວາຍ ຝຸ່ນແຖວນີ້ ໂອ້ຍ ຈະແມ່ນມັນດີຄັກເນາະ. ນີ້ແຫຼະບ້ານເຮົາເນາະພີ່ນ້ອງເນາະ ບາງທີ່ບາງບ່ອນກໍບໍ່ໄດ້ໃຊ້ອັນສານເຄມີເນາະ ປຸ໋ຍອັນທຳມະຊາດເລີຍເນາະ ປຸ໋ຍອິນຊີທຳມະຊາດເລີຍ ຂີ້ງົວຂີ້ຄົນຂີ້ຄວາຍໃສ່ກັນ ແຖວໄຮ່ນາຕາກ້າກໍໄດ້ ບາງຄົນກໍເອົາຂີ້ເລື່ອຍຂີ້ຝຸ່ນຢູ່ໃນເຮືອນມາໃສ່ເນາະ ຂີ້ແບ້ຂີ້ເປັດຂີ້ໄກ່ມາໃສ່ແຖວຕາກ້າ ຫຼືວ່າຂີ້ແກບເນາະພີ່ນ້ອງເນາະ. ອັນນີ້ເປັນບໍລິເວນຖຽງອັນພໍ່ເຖົ້າບ່າວກ້ອງເນາະ. ນີ້ກໍໄຮ່ນາຕາກ້າເພິ່ນແຫຼະພີ່ນ້ອງ ໄປຮອດປູ້ນລະພຸ້ນ ໂອ້ ໄດ້ເຂົ້າ 100 ກວ່າສອບພຸ້ນ ສອບອັນກາກະຕ່າຍເນາະ ກະຫຼາຍກິໂລຢູ່. ສ່ວນມາກຈະເປັນເຂົ້າອັນມິດໃຫຍ່ ເພິ່ນໃສ່ນີ້ເຂົ້າມິດໃຫຍ່ ອັນເບິ່ງກໍ ກໍນີ້ກໍກໍບໍ່ໃຫຍ່ ແຕ່ວ່າເຂົ້ານະງາມຄັກເດີພີ່ນ້ອງ ກິນແຊບຫຼາຍເນາະ ບໍ່ແມ່ນວ່າຍ້ອງເດ້ ແຊບອີ່ຫຼີແຫຼະເນາະ. ບັນຍາກາດຍາມມື້ແລງຄັບ 5 ໂມງໜ້ອຍໆ ກະຍັງບໍ່ທັນມືດທັນຫຍັງດອກ ຍາມໜາເນາະ ເຂົາເຈົ້າວ່າມັນນັ້ນມືດວ່າຍາມໜາ ແຕ່ວ່າຍາມໜາວນະມັນມືດເລັວເນາະ. ຍາມໜານັ້ນມືດພີ່ນ້ອງ 5 ໂມງ 6 ໂມງກໍຍັງແຈ້ງຈ່າງປ່າງຢູ່ດອກ ໃນບ້ານໃນເມືອງເຮົາ. ນີ້ເບິ່ງພີ່ນ້ອງ ເຂົາເຈົ້າຊາວນາ ແຕ່ກ່ອນມັນຊິເປັນນູນເປັນຫຍັງເນາະ ເບິ່ງທຸກມື້ນີ້ມັນເປັນທົ່ງພຽງເນາະ ພໍ່ເຖົ້າເວົ້າໃຫ້ຟັງເນາະ ຄົນຜູ້ເຖົ້າຜູ້ແກ່ ທີ່ເຂົາເຈົ້າເຄີຍອັນຊາວນາ ແຕ່ກ່ອນເຂົາເຈົ້າເອີ້ນຊາວນາເນາະ ຊາວນາ ຊາວນາຖາງປ່າເນາະ ຖາງປ່າອອກ ວິທີຖາງ ອັນຊາວນາເພິ່ນວ່າເນາະ ຖາງປ່າອອກ ເພິ່ນວ່າຖາງປ່າ ຂຸດຕໍໄມ້ອອກ ໂອ້ຍ ລຳບາກຫຼາຍ ກ່ອນຊິໄດ້ໄຮ່ນາໄຮ່ໜຶ່ງ ເພິ່ນວ່າ ເພື່ອຊິມາໃຫ້ລູກໃຫ້ເຕົ້າໄດ້ກິນທຸກມື້ນີ້ ຈັ່ງກຸ້ມລູກກຸ້ມເຕົ້າທຸກມື້ນີ້ ເພິ່ນວ່າເດ້ພີ່ນ້ອງເອີຍ. ຄວາມລຳບາກຂອງພໍ່ແມ່ເຮົາ ຫຼືປູ່ຍ່າຕາຍາຍ ທີ່ເພິ່ນ ຄົນລຸ້ນກ່ອນເນາະ ທີ່ເພິ່ນຜ່ານມາອຸປະສັກແຕ່ກ່ອນແຕ່ກີ້ເນາະ ຄວາມອົດຢາກເພື່ອຊິຫຼຸດພົ້ນເນາະ. ມາທຸກມື້ນີ້ເຮົາກໍມາຫາດີ້ນລົນພໍໄດ້ໃຊ້ເນາະ ຖືວ່າບໍ່ໄດ້ຂາດໄດ້ແຄນ ແບບອົດຢາກອີ່ຫຼີ ບໍ່ໄດ້ໄປກິນກອຍກິນມັນ ຄືແຕ່ພໍ່ແຕ່ແມ່ ແຕ່ປູ່ແຕ່ຍ່າເພິ່ນເວົ້າສູ່ຟັງເນາະພີ່ນ້ອງເນາະ. ແຕ່ວ່າທຸກມື້ນີ້ລູກຫຼານກໍພໍໄດ້ຢູ່ໄດ້ກິນ ຖືວ່າຊິຫາເຊົ້າກິນຄ່ຳກໍຍັງໄດ້ພົບໜ້າພົບຕາຄອບຄົວ ຫຼືບາງຄົນໄປເຮັດວຽກເຮັດງານຢູ່ຝັ່ງໄທ ພໍ່ແມ່ກໍຢູ່ເຮືອນຢູ່ຊານເນາະ ກໍຝາກເງິນມາໃຫ້ພໍ່ແມ່ໃຊ້ ຍາມເຮັດໄຮ່ໄຖນາ ຫຼືເທດສະການກໍກັບມາບ້ານ ພົບໜ້າພົບຕາກັນຄອບຄົວ ໂອ້ຍ ຢູ່ເຢັນເປັນສຸກແຮງພີ່ນ້ອງເອີຍ. ມັນບໍ່ໄດ້ມີຫຍັງຫຼາຍ ຄວາມສຸກຂອງຊຸມເຮົານະ ໃຫ້ພົບໜ້າພົບຕາກັນເນາະ ຄອບຄົວຄົບຄົນກໍໂອເຄແລ້ວເພິ່ນວ່າເນາະ. ມັນບໍ່ໄດ້ມີຫຍັງຫຼາຍ ພໍມີຢູ່ມີກິນກໍໂອເຄເພິ່ນວ່າ. ຢູ່ບ້ານເຮົາກໍຫາເພີ່ມຕື່ມແນວຢູ່ແນວກິນ ແຕ່ວ່າດຽວນີ້ກໍອຶດຢາກແດ່ຈັກໜ່ອຍ ແຕ່ກໍອົດເອົາຫັ້ນແຫຼະພີ່ນ້ອງ. ບ້ານເຮົາເບິ່ງນີ້ ຍາມຝົນມາມັນກໍມີນ້ຳມີໃນເນາະ ຍາມຝົນມາກໍມີນ້ຳມີໃນ ແຕ່ວ່າຍາມບໍ່ມີຝົນແລ້ວກໍເບິ່ງຄືຊົງແລ້ງຈັກໜ່ອຍຫັ້ນແຫຼະ. ກໍເປັນທຳມະດາໃນທຳມະຊາດເນາະພີ່ນ້ອງເນາະ ມັນກໍມີລະດູຝົນ ລະດູແລ້ງ ລະດູໜາວເພິ່ນວ່າ ລະດູໜາວນັ້ນກໍຍັງພໍທຸເລົາໄດ້ ບໍ່ຮ້ອນບໍ່ຫຍັງກໍໂອເຄເດ້ພີ່ນ້ອງ. ວ່າຈະໃຫ້ເລືອກນີ້ກໍຢາກເລືອກຢູ່ອັນອາກາດເຢັນຈັກໜ່ອຍພຸ້ນແຫຼະເນາະ ແຕ່ວ່າເຮົາກໍປັບແຕ່ງບໍ່ໄດ້ຄືວ່າແຫຼະເນາະ. ຄ່ຳມາແລງມາ ຫຼາຍໆຄົນກໍຄົງຊິອອກມາຕຽມຈັດພວກ ໄຮ່ນາຕາກ້າມາສ້ອມມາແປງຄັນນາຕາກ້າໄວ້ ຈັກໜ່ອຍຝົນຕົກວ່າອອກມາ ອັນນັ້ນ ເຮັດອີ່ຫຍັງກໍນະ ມາຕຽມໄຮ່ນາໄວ້ຕົກກ້າແຫຼະພີ່ນ້ອງເອີຍ ຫຼາຍໆຄົນກໍໄດ້ເນາະ. ເພາະວ່າລວມເຖິງບ່າວກ້ອງໃນປີນີ້ເນາະ ບ່າວກ້ອງກໍຊິມາເຮັດໄຮ່ໃສ່ນາເນາະ. ພໍ່ເຖົ້າກໍຊິວາງມືແຫຼະ ເບິ່ງເຮັດຫຼັກຕາກ້າກໍມາເຮັດເອງ ສອງຜົວເມຍ ແຕ່ພໍ່ເຖົ້າພາໄປຕັດຫຼັກຕັດຫຍັງ. ແຕ່ວ່າອັນໃດທີ່ເຮັດໄດ້ເນາະ ບໍ່ຕ້ອງເຖິງມືພໍ່ເຖົ້າເນາະ ບໍ່ຕ້ອງເຖິງມືພໍ່ເຖົ້າ ບ່າວກ້ອງກັບເມຍເຮັດເອງໄດ້ເນາະ ບໍ່ຕ້ອງເຖິງມືເລີຍເນາະ ເຮັດສອງຄົນກໍພໍພີ່ນ້ອງເນາະ. ເພາະວ່າອັນໃດທີ່ບັນເທົາຄວາມທຸກໃຫ້ເພິ່ນໄດ້ເນາະ ບໍ່ໃຫ້ເພິ່ນເມື່ອຍພໍປານໃດ ເພາະວ່າພໍ່ເຖົ້າແມ່ເຖົ້າເພິ່ນກໍເມື່ອຍນຳລູກນຳເຕົ້າມາຫຼາຍຄືກັນເນາະ ເພື່ອລູກເຕົ້າຊິໃຫຍ່ຮອດທຸກມື້ນີ້ເນາະ. ພໍ່ເຖົ້າແມ່ເຖົ້າກໍເປັນແມ່ຄົນທີສອງຂອງເຮົາເນາະພີ່ນ້ອງເນາະ ຈາກພໍ່ແລກແມ່ແລກກໍຄືຜູ້ກຳເນີດຂອງເຮົາເນາະພີ່ນ້ອງເນາະ. ບັດຕອນນີ້ເຮົາມາຢູ່ນຳເພິ່ນ ເພິ່ນກໍດູແລເຮົາ ເບິ່ງເຮົາ ເຮົາກໍດູແລເພິ່ນ. ໃນຍາມທີ່ເຮົາເຈັບໄຂ້ໄດ້ປ່ວຍ ບໍ່ມີຜູ້ໃດ ກໍມີລູກເມຍ ພໍ່ແມ່ເຖົ້າ ແມ່ເຖົ້າພໍ່ເຖົ້ານີ້ແຫຼະພີ່ນ້ອງເອີຍ ທີ່ຈະດູແລເຮົາໄດ້ເນາະ. ເພາະວ່າເຮົາກໍມາຢູ່ຫ່າງຈາກພໍ່ຈາກແມ່ເຮົາ ເຮົາກໍມາຝາກເນື້ອຝາກຕົວມາຢູ່ນຳເພິ່ນເນາະພີ່ນ້ອງເນາະ. ທຸກຢ່າງອັນໃດທີ່ເຮົາບໍ່ຮູ້ບໍ່ຫຍັງ ເຮົາກໍໃຫ້ພໍ່ເຖົ້າສອນ ແມ່ເຖົ້າສອນ ຫຼືວ່າຄຳແນະນຳຂອງເພິ່ນເນາະ. ອັນໃດທີ່ບ່າວກ້ອງບໍ່ເຄີຍເຮັດ ເພິ່ນກໍສອນເນາະພີ່ນ້ອງເນາະ. ຄືເຮັດນານີ້ແຫຼະ ບ່າວກ້ອງກໍບໍ່ຄ່ອຍໄດ້ເຮັດເປັນເນາະ. ໄຮ່ນາຕາກ້າ ບ່າວກ້ອງກໍບໍ່ຄ່ອຍໄດ້ເຮັດ ເວົ້າແລ້ວກໍໄດ້ ໄຖນາຍັງບໍ່ເປັນ ເວົ້າແລ້ວກໍໄດ້. ປີແລກນະ ນັ້ນໆ ແຈນັ້ນແຫຼະນະ ບ່າວກ້ອງໄຖນາເນາະ ແຈນັ້ນ ຊິໂຍນລົງຫ້ວຍເລີຍ ຖິ້ມລົດເນາະ ຖິ້ມລົດໄຖລົງຫ້ວຍເລີຍເນາະ. ພໍ່ເຖົ້າແລ່ນນຳກົ້ນ ພໍ່ເຖົ້ານັ່ງຢູ່ນີ້ແຫຼະ ເບິ່ງບ່າວກ້ອງໄຖຢູ່ ແລ່ນນຳກົ້ນເນາະ ບ່າວກ້ອງບໍ່ໄຫວແຮງ. ມາເຮັດນາປີແລກຂາອ່ອນເມື່ອຍແຮງເນາະ ປ່ອຍໃຫ້ພໍ່ເຖົ້າໄຖ ແຕ່ວ່າບ່າວກ້ອງພໍໄດ້ ຫຼົກກ້າດຳນານີ້ໂອເຄເລີຍ ເລື່ອງຫາບຫາມນີ້ບໍ່ຕ້ອງຢ້ານເນາະ ຈັດການເອງເນາະ. ແຕ່ວ່າພໍ່ເຖົ້າລາວດຳນາບໍ່ໄດ້ເນາະ ລາວກົ້ມບໍ່ໄດ້ເນາະ ລາວວ່າໜັກພຸງ ບ່າວກ້ອງຊິຈັດໃຫ້ເອງ ບໍ່ຍາກ ຄິດວ່າ ເພາະວ່າໄຮ່ນາຕາກ້າເຮົາກໍພໍເຮັດເປັນນະພີ່ນ້ອງເອີຍ ເລື່ອງອັນນີ້ນະ. ແຕ່ວ່າດຳໄຮ່ດຳນານີ້ພໍເຮັດເປັນເນາະ ຫາບກ້າຫາບເຂົ້າຫາບນ້ຳນີ້. ແຕ່ວ່າບ້ານເຂົາເຈົ້າບໍ່ໄດ້ມັດເຂົ້າຄືບ້ານບ່າວກ້ອງເນາະ ມັດເຂົ້າຫາບນັ້ນນະ. ສ່ວນມາກເຂົາເຈົ້າຊິເຮັດມັດໃຫຍ່ໆ ໂຄນໃຫຍ່ໆເລີຍເນາະ ເຮັດມັດໂຄນໃຫຍ່ໆ ມັດໂຄນໃຫຍ່ໆ ແລ້ວກະເອົາໄປລົດໄຖໄປຂົນ ແລ້ວກະເອົາມາລວມໆກັນຢູ່ໃນໜ້າຖຽງນີ້ແຫຼະພີ່ນ້ອງ. ຍາມເຂົ້າໄດ້ຫຼາຍແລ້ວກະເອົາລົດປັ່ນມາປັ່ນເລີຍບັດຕານີ້ ລົດປັ່ນມາປັ່ນເລີຍ ທີດຽວນີ້ເຟືອງກະກອງເຍາະຢູ່ນີ້ແຫຼະ. ລາວໜ້າຊິເຜົາເນາະພີ່ນ້ອງເນາະ ມັນເລີຍປິວໄປເບິດເລີຍແຫຼະ ພວກເຟືອງພວກຫຍັງ ຫຼືວ່າງົວຄວາຍກິນ. ເພາະວ່າບ້ານເຂົາເຈົ້າ ເຂົາເຈົ້າຊິບໍ່ເກັບເຟືອງເດ້ເນາະ ເຂົາເຈົ້າຊິບໍ່ເກັບເຟືອງ ເຂົາເຈົ້າຊິປ່ອຍໃຫ້ງົວຄວາຍກິນໄປເບິດເລີຍເນາະ. ເພາະວ່າງົວຄວາຍກິນແລ້ວກະຂີ້ໃສ່ໄຮ່ໃສ່ນານີ້ແຫຼະ ມັນກໍມານອນຢູ່ນີ້ ກິນຈົນເຟືອງເບິດພຸ້ນແຫຼະ ເບິດນ້ຳມັນກໍລົງຫ້ວຍນີ້ແຫຼະ. ຢາກກິນນ້ຳກິນໃນມັນກໍລົງຫ້ວຍ ແຕ່ວ່າຫ້ວຍມັນບໍ່ກຸ້ມ ບໍ່ກຸ້ມແລ້ງພີ່ນ້ອງ. ຂະຫຍ້ອນໜອງບ່າວກ້ອງທີ່ຈະປຸກເຮືອນຢູ່ຫັ້ນຍັງບໍ່ກຸ້ມແລ້ງເລີຍເນາະ. ຫຼາຍໆຄົນເພິ່ນກໍຖາມເຂົ້າມາ ໂອ້ຍ ບ່າວກ້ອງຄືບໍ່ປູກຜັກປູກຫຍ້າ ນ້ຳມັນບໍ່ກຸ້ມແລ້ງເນາະພີ່ນ້ອງເນາະ. ດຽວຂໍມີທຶນມີຮອນຈັກໜ່ອຍເນາະ ບ່າວກ້ອງຊິ ພິກພື້ນດິນໃນຕອນນັ້ນເນາະພີ່ນ້ອງເນາະ ຈະເຮັດໃຫ້ມັນໄດ້ເນາະ ຈະອົດອອມເອົາ ເຮັດທຸກວິທີທາງແຫຼະ. ຢາກຢູ່ບ້ານຢູ່ເມືອງເຮົາ ຢາກຢູ່ນຳຄອບນຳຄົວ ຢາກຫາວິທີທຳມາຫາກິນຢູ່ໃນບ້ານເຮົາ. ເພາະວ່າຄັນເຮົາໄປຢູ່ໃນກຸງເທບກຸງໄທ ມັນແມ່ນຢູ່ມັນໄດ້ເງິນເນາະ ແຕ່ວ່າເຮົາກັບບ້ານມາ ໂອ້ຍ ບໍ່ຈັກ ບໍ່ຄ່ອຍຈັກເຮັດຈັກຫາ ບໍ່ໄດ້ຮູ້ຈັກທຳມາຫາກິນຢູ່ໃນເຂດຖິ່ນຖານບ້ານເຈົ້າຂອງທີ່ມັນກັນດານຈັກໜ່ອຍຫັ້ນນະ ມັນບໍ່ຄ່ອຍປານໃດເນາະພີ່ນ້ອງເນາະ. ຖ້າວ່າເຮົາໄດ້ມາເຫັນມາເຮັດ ໄດ້ມາຢູ່ ໄດ້ມາຄິດມຸມມອງ ພິກແພງວິກິດໃນຕອນນັ້ນ ເຮັດຈັ່ງໃດເຮົາຈັ່ງຊິເຮັດໄດ້ເນາະພີ່ນ້ອງເນາະ. ກໍຢາກມາລອງມາຢູ່ເນາະພີ່ນ້ອງເນາະ. ຂໍມີທຶນມີຮອນຈັກໜ່ອຍເນາະພີ່ນ້ອງເນາະ ສະໜັບສະໜູນບ່າວກ້ອງແດ່ເດີ ກົດຕິດຕາມ ກົດໄລ ກົດຄອມເມັນ ໃຫ້ກຳລັງໃຈບ່າວກ້ອງແດ່ເດີພີ່ນ້ອງເດີ. ທັງຝັ່ງໄທຕ່າງປະເທດນຳເນາະພີ່ນ້ອງເນາະ ແລະກໍຄົນລາວເຮົາຫຼາຍໆ ສ່ວນໃຫຍ່ເລີຍກໍພີ່ນ້ອງທາງຝັ່ງໄທເພິ່ນກໍໃຫ້ ໂອ້ ກຳລັງໃຈຫຼາຍກັບຝັ່ງລາວນຳເຮົາ ແລ້ວກໍຄົນລາວທີ່ຢູ່ໃນຕ່າງປະເທດນຳແດ່ເນາະ ເພິ່ນກໍ ໂອ້ ເຂົ້າມາໃຫ້ກຳລັງໃຈຫຼາຍຄືກັນເນາະ. ສະໜຸ່ຍເມື່ອຍແຮງເລີຍ ແຫຼມຫຼັກອັນນີ້ພີ່ນ້ອງເອີຍ ນ້ອງເອີຍ. ອັນນີ້ແຫຼະ ແຫຼມຫຼັກອັນນີ້ແລ້ວ ແລ້ວວ່າງຫັ້ນນະກໍໄດ້ ປະມານ 200 ກວ່າຫຼັກເນາະ ຕັດໄປຕັດສອງມື້ ມື້ແລກໄປກັບແມ່ເຖົ້າກັບເມຍເນາະ ມື້ທີສອງໄປກັບພໍ່ເຖົ້າສອງຄົນເນາະ. ຫຼັກແຫຼມໆນີ້ແຫຼະພີ່ນ້ອງເອີຍ ຫຼັກແຫຼມໆນີ້ແຫຼະ ແລ້ວກໍເອົາໄປສຽບ ຍາມຝົນຕົກມັນກໍສຽບງ່າຍນະ ດິນມັນຫຼົ່ມເນາະ ເອົາໄປສຽບໄປຫຍັງ. ນີ້ພີ່ນ້ອງ ຫຼັກແຫຼມໆນີ້ແຫຼະ ອັນນີ້ເຮັດເປັນຫຼັກເນາະ ເຮັດເປັນຫຼັກ ແຕ່ວ່າຮ້າວ ບັດນີ້ຕັດເອົາໄມ້ໄຜ່ນີ້ ໄມ້ໄຜ່ໃຫຍ່ໆນີ້ແຫຼະພີ່ນ້ອງ ໄມ້ອັນອີ່ຫຍັງ ໄມ້ກະຊະ ບ້ານບ່າວກ້ອງເອີ້ນນີ້ ຕັດເອົານີ້ແຫຼະມາເຮັດຮ້າວ ນີ້ໄມ້ໂຕນີ້ແຫຼະ ໂຕນີ້ກໍເຮັດໄດ້ ເພາະວ່າປະມານປີສອງປີມັນທົນໄດ້ຢູ່ ໄມ້ໄຜ່ ພໍໄດ້ເຮັດໄດ້ຢູ່ ກັນແບ້ກັນງົວ ຍາມຜູ້ ເພື່ອກ້າໃຫຍ່ເນາະພີ່ນ້ອງເນາະ ເດືອນສອງເດືອນໂອເຄຢູ່ເນາະ ເຮົາກະຈັ່ງໄດ້ດຳເນາະ. ຫຼັກໄມ້ຕາຍນີ້ກໍຄືຝັງເອົາເລີຍເນາະ ສຽບບໍ່ໄດ້ອັນນີ້ ຂຸດເອົາເຈຍ ເອີຍ ເອົາສຽມຂຸດເອົາເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ຄ່ຳມາແລງມາແລ້ວ ບ່າວກ້ອງກັບເມຍກໍຊິໄດ້ເລີ່ມເຂົ້າເມືອໃນບ້ານແລ້ວແຫຼະເນາະ ເພາະວ່າຄ່ຳແລ້ວ ມາບ້ານກໍເງິນເບິດໃຊ້ແລ້ວເນາະ ຊິເຮັດຈັ່ງໃດລະບັດນີ້ ເງິນເບິດໃຊ້ແລ້ວ. ດຽວຂໍສາວນຸ້ຍຢູ່ພາລາວໄປກົດເງິນຢູ່ທະນາຄານ ຈັກທະນາຄານຢູ່ໃສ ຢູ່ນີ້ບໍ່ມີທະນາຄານເນາະພີ່ນ້ອງເນາະ. ເອົາ ດຽວພີ່ນ້ອງ ດຽວເຂົ້າເມືອໃນບ້ານນຳກັນເນາະ ເພາະວ່າເຂົ້າເມືອເຮັດແນວຢູ່ແນວກິນ ອາບນ້ຳອາບໃນ ພັກຜ່ອນເນາະ ເພາະວ່າມັນບໍ່ໄດ້ມີບ່ອນນັ່ງຫຼິ້ນນັ່ງຊິວດອກ. ເຮົາເຮັດວຽກເມື່ອຍແລ້ວກໍນອນຫຼິ້ນແຕ່ຢູ່ຖຽງນີ້ແຫຼະພີ່ນ້ອງເອີຍ ຄືຊິເມື່ອຍແຮງ ສາວນຸ້ຍກໍໄດ້ ເຈັບແອວເຈັບມື ເພິ່ນວ່າ ມືໂປບໍ່ໄດ້ພີ່ນ້ອງເອີຍ. ໂອ້ຍ ນີ້ແຫຼະພີ່ນ້ອງ ການກະເສດເພິ່ນວ່າ ຄວາມທຸກນະມັນຢູ່ໃນມືເຮົານີ້ແຫຼະ ຄວາມສະບາຍກໍຢູ່ໃນມືເຮົານີ້ແຫຼະ ຄັນເຮັດໄດ້ສ້າງໄດ້ກໍຢູ່ໃນມືນີ້ພີ່ນ້ອງເອີຍເນາະ.